ໂອ້ຍ ມື້ນີ້ເນາະ PCP ອາສານທີ່ວ່າຈັບໄປເນາະ ຕາມນີ້ເລີຍເນາະ ຈະເປັນທີ່ວ່ານົກກິນນ້ຳເນາະ ນົກກໍເນາະ ກົງກໍເນາະ. ນີ້ ນີ້ໃສ່ບ່ອນນີ້ນະ ທະລຸເລີຍ ທະລຸບ່ອນນີ້ເລີຍ ບໍ່ຮູ້ວ່າທະລຸຢູ່ໃສ ບໍ່ຮູ້ວ່າທະລຸບ່ອນໃດເນາະ ນະ. ເຂົ້າບ່ອນນີ້ ອອກບ່ອນນີ້ ບໍ່ຮູ້ວ່າອອກຢູ່ໃສເນາະ ທະລຸແນ່ນອນເນາະ. ບ່ອນນີ້ນະ ທະລຸບ່ອນນີ້ເນາະ ເລືອດມັນແຕກ. ຂ້າພະເຈົ້າທີ່ວ່າຍິງໃນໄລຍະທີ່ວ່າປະມານ 70 ປາຍແມັດເນາະ ຄ່ອນຂ້າງໄກ. ນົກອັນນີ້ຢູ່ຫວຽດນີ້ສະຫຼະແລ້ວເນາະ ບໍ່ຄືຢູ່ລາວ ໄປມອງບໍ່ໄດ້. ຄ່ອນຂ້າງໃຫຍ່ ໜ້າຈະປະມານ 4 ຂີດ ປະມານນີ້ນະ. ຂາມັນຄ່ອນຂ້າງຍາວເນາະ ຈັບດ້ວຍປືນ AX ຕາຕິໂກເນາະ ຂອງປີ 2025 ນະ ຂາຍາວແນ່ນອນເນາະ. ມາຕອນຢູ່ແຖວບ້ານເນາະ ຢູ່ແຖວນາເນາະ ປະມານນີ້ນະ. ກົງກໍເນາະ ພາສາຫວຽດເອີ້ນວ່າກົງກໍເນາະ. ຄ່ອນຂ້າງໃຫຍ່ ຫົວຂອງມັນເບິ່ງ ສະເພາະຫົວ 4 ນິ້ວເລີຍນະ ຄ່ອນຂ້າງໃຫຍ່. ວັນໄວ້ລີ ຄືໃຫ້ເບິ່ງ ໂມງກັນຕາຍ ຫາງກັນຕາຍນະ ບ່າກັນຕາຍນະ ໂມງກັນຕາຍ ສີ່ຄືເນາະ ຄ່ອນຂ້າງສູງເນາະ ໂຕນີ້ເນາະ. ຂ້າພະເຈົ້າທີ່ວ່າມັນຍິງລູກມໍເຕີເນາະ ນ້ຳໜັກ 21 ເກ 5.52 ເນາະ ລູກມໍເຕີເນາະ. ຂ້າພະເຈົ້າມັນຍິງນີ້ເນາະ ໃສ່ກັບ AX ຕາຕິໂກ ໃສ່ກ້ອງ BSA ເນາະ. ຂ້າພະເຈົ້າບໍ່ໄດ້ຈັບສະໂຄບ ເນື່ອງຈາກວ່າສະໂຄບ ຂ້າພະເຈົ້າຝາກໄປຢູ່ປະເທດລາວແລ້ວນະ ຂາດສະໂຄບເນາະ. ຄັນບໍ່ດັ່ງນັ້ນ ຂ້າພະເຈົ້າໃສ່ສະໂຄບກໍຍິງແນ່ນອນເນາະ. ປະມານນີ້ເນາະ. ລູກຄ້າທ່ານໃດສົນໃຈກ່ຽວກັບປືນອັດລົມ ສາມາດທັກຫາໄດ້ເນາະ. ປືນບ່ອນນີ້ຈະເປັນລາງ LT ເນາະ ຍາວ 16 ນິ້ວເນາະ ເປັນເບົາກະລິແກັດ ອອກມາໃໝ່ລ່າສຸດປີ 2025 ເນາະ. ເບົາກະລິແກັດ ອອກມາໃໝ່ລ່າສຸດປີ 2025 ເນາະ. ຖັງນີ້ຈະເປັນຖັງຄາບອນເນາະ. ລໍສໍນີ້ຈະເປັນລໍສໍເປຍໂນເນາະ ຍິງລູກອັນນ່າ ມໍເຕີກັບຫົວນົກໂດຍຕົງເນາະ ລໍສໍນີ້ເນາະ ຂ້າພະເຈົ້າໃສ່ນີ້ເນາະ. ສຳລັບແມັກນີ້ບັນຈຸໄດ້ 11 ລູກເນາະ ເປັນກ້ອງ BSA 416 ຄູນ 444 AFP ເນາະ ໂຕນີ້ນະ. ປະມານນີ້ນະ. ເຄື່ອງຂອງໃສ່ຂອງແທ້ 100% ເນາະ. ລາງນີ້ເຄື່ອງປືນບໍ່ໄດ້ ມັນຈະມີໃບຮັບປະກັນເນາະ ໜຶ່ງ ລາງນີ້ຮັບປະກັນ 2 ປີເນາະ ສອງ ວາວຮັບປະກັນທີ່ວ່າຂ້າພະເຈົ້າທີ່ວ່າອາເກັດລໍສໍມູວີອາຮັບປະກັນໃຫ້ 3 ເດືອນເນາະ. ສຳລັບລໍສໍນີ້ຮັບປະກັນໃຫ້ 1 ປີເນາະ ນະ. ສຳລັບກ້ອງນີ້ຮັບປະກັນໃຫ້ 6 ເດືອນເນາະ ປະມານນີ້ນະ. ເພື່ອມີໃບຮັບປະກັນຫຍັງຕ່າງໆນີ້ນະ. ຜູ້ໃດຢາກຮູ້ລາຍລະອຽດຊັດເຈນ ສາມາດທັກຫາເບີໂທຕາມໜ້າຈໍນີ້ໄດ້ເນາະ 91826 709 ເນາະ ເບີໂທ ແລະ ເບີແອັດແມ່ນເບີດຽວກັນເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.